ຕອນສວຍເຮົາຄາລູກຄ້າຢູ່ ຖ່າຍຮູບຢູ່ ໂທມາຫາເຮົາ ເຂົາບໍ່ໃຫ້ເຂົ້າດ່ານຫວາ ເປັນຫຍັງບໍ່ໃຫ້ເຂົ້າດ່ານສາມຫຼ່ຽມ? ກະໂທດແທ້ ເຂົາວ່າເຈມຟາມໍຢູ່ອັນນີ້ສາມຫຼ່ຽມ ບັດຂ້ອຍມາມັນມີຫົກຫຼ່ຽມ ຈັກຊິເຂົ້າທາງໃດ ເຂົ້າທາງນີ້ເຂົາກໍບໍ່ໃຫ້ເຂົ້າ ເຂົ້າທາງນັ້ນເຂົາກໍບໍ່ໃຫ້ເຂົ້າ ເຂົາວ່າຂ້ອຍນະເປັນ ຂ້ອຍນະຊົນເຜົ່າໃດ ຂ້ອຍວ່າຂ້ອຍກໍເປັນຄົນກະມຸ ຂ້ອຍວ່າກະມຸເຂົາບໍ່ໃຫ້ເຂົ້າແນ່. ເອົ້າ ຮະ ດຽວໄປຮອດໜ້າດ່ານແລ້ວ ຈະມີອັນນ່າ ລປພ ຖາມຄົນລາວບໍ່ ແລ້ວເຈົ້າຕອບວ່າຫຍັງ? ຂ້ອຍຕອບວ່າຂ້ອຍເປັນກະມຸ ເຂົາລະບໍ່ໃຫ້ຂ້ອຍເຂົ້າ. ໂອ້ຍ ສົມພໍ ບອກໃຫ້ມື້ໜ້ານະ ເວລາໄປເຂົ້າໃນສາມຫຼ່ຽມຄຳຫັ້ນນະ ເຂົາເຈົ້າຖາມວ່າເປັນຄົນລາວບໍ່ ຫາກວ່າແມ່ນຄົນລາວ ເຂົາເຂົ້າໄປແລ້ວ ແລ້ວເຈົ້າຂີ່ລົດນະ ຫຼືວ່າຈັ່ງໃດໄປ ເຂົາບໍ່ໃຫ້ເຂົ້າ. ໂອ້ຍ ຂ້ອຍຊິໄດ້ຂີ່ລົດ ຂ້ອຍຍ່າງສອງຕີນນີ້ແຫຼະ. ສົມພໍໃຈເອົາ. ມື້ໜ້າຄັນວ່າເປັນຄົນລາວ ເຂົາໃຫ້ເຂົ້າແມ່ນບໍ່? ເອີ ຄົນລາວ ຕອບຄຳຖາມນີ້ໄດ້ເອົາໄປຊະ 1 ບວກ 1 ເທົ່າໃດ? 1 ບວກ 1 ເປັນສອງ. ໂອເຄ ເອົາໄປ ເອົາແກ້ງຫຼາຍ. ຊິບອກໃຫ້ເດີ ເວລາມາສາມຫຼ່ຽມຄຳນະ ຢ່າສູ່ໄປກິນເບຍຢືນ ຫຼືວ່າອັນນັ່ງຕັ່ງຫັ້ນນະ ຫຼືວ່າມັນຕ້ອງມີເອກະລັກສະເພາະໃນການກິນ. ແມ່ນບໍ່? ໂອເຄ ຊິບອກໃຫ້ ເວລາການກິນເຮົາຕ້ອງຈັບເປັນເບຍຫັ້ນແຫຼະ. ເຮັດແນວນີ້ ແຫ້ງໆ ແລ້ວກໍນັ່ງລົງຈັ່ງຊີ້ແບບນີ້. ທຳມະດາເຮົາກິນເບຍ ເຮົາກໍຍົກໝົດແລ້ວ ຈຸບຈອກກັນແລ້ວປຸ້ງເລີຍ. ມັນ ເຮັດແນວນັ້ນບໍ່? ເຂົາບໍ່ເອີ້ນວ່າສາມຫຼ່ຽມຄຳດອກ. ໂອເຄ ມາ ເຮັດແນວນີ້ຊິ ອັນນີ້ຄືຄຳ ລອງເບິ່ງຊິເນາະ. ເຮັດແລ້ວມັນເບົາ. ໝົດເລີຍ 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 ໝົດເລີຍ.